ສະບາຍດີທ່ານຜູ້ຊົມເນາະ. ໄປ ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາຈະໄປສົ່ງອໍເດີກັນເນາະ. ສັກຢູ່ໃສກໍ ໂອເຄ ມື້ນີ້ເປັນມື້ອໍເດີ ອໍເດີທີ່ວ່າອັນນັ້ນເດ້. ອັນນີ້ເປັນກາຈຳບໍລິສັດຢາພື້ນເມືອງ BN ຊາວລາວ ພີ່ນ້ອງເອີຍເນາະ. ນີ້ ດຽວສຳເລັດ ອັນນີ້ແມ່ນຊື່ ອັນນີ້ແມ່ນກາ ຄືໄດ້ໝົດລະພີ່ນ້ອງເອີຍເນາະ. ສ່ວນບັດໃບນັ້ນ ບ່າວບຸນນຳໄດ້ເອົາໄປໄວ້ຢູ່ລົດເປັນທີ່ຮຽບຮ້ອຍ ຢ້ານມັນເສຍໄດ໋ເນາະ. ມາເບິ່ງອໍເດີເຮົາມື້ນີ້ ນີ້ພີ່ນ້ອງເອີຍ. ສ່ວນການທີ່ວ່າມາຊື້ແລ້ວກະ ໂອ້ ຫຼາຍມື້ນີ້ເນາະ ກະດີອົກດີໃຈ ແມ່ນຮອດເປັນເທົ່າໃດ 60 70 ຖົງບໍ່ມື້ນີ້ເນາະ. ນີ້ເປັນອໍເດີເຮົາມື້ນີ້ ເກັບຕັ້ງແຕ່ເຊົ້າພີ່ນ້ອງເອີຍເນາະ ມານີ້. ໂອ້ ມື້ນີ້ສາວລີອາບນ້ຳກ່ອນກໍໄດ້ ຕອນລູກອາບນີ້. ພີ່ນ້ອງເອີຍເນາະ ເບິ່ງໄດ້ຈັກບິນ ໜຶ່ງ 9 ແສນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13. ເອົ້າ ໄດ້ 13 ໄດ້ໜ້ອຍກວ່າມື້ນັ້ນ ມື້ນັ້ນ 14 ເນາະ ມື້ນີ້ 13. ໂຕເຂົາໃຫ້ກໍມີ ແຕ່ວ່າມື້ນີ້ເຂົາມາເອົາຫຼາຍເດ້ ເອົາຜູ້ລະຫ້າ ຜູ້ລະ 10. ໂອ້ ພີ່ນ້ອງເອີຍເນາະ ຖືວ່າຂອບອົກຂອບໃຈ FC ທຸກທ່ານ. ສ່ວນຫຼາຍນີ້ແມ່ນຜູ້ທີ່ເພິ່ນເຄີຍກິນແລ້ວຖືກຫັ້ນນະ ພີ່ນ້ອງເອີຍ ມາເອົາເນາະ. ມາ ບາດນີ້ມາເບິ່ງວ່າຈະໄດ້ກິນໝົດຈັກຖົງ ພີ່ນ້ອງເອີຍ. ທຸກຢ່າງເອົາ ເອົາມາ ເອົາມາແລ້ວ ເອົາມາແລ້ວ. ອັນນີ້ນະມັນ ອັນນີ້ເອົາຕົ້ນລາຍກັນ ເອົາເກົ້າຖົງ ອັນນີ້ເກົ້າຖົງ. ຕໍ່ໄປສອງຖົງ ສອງຖົງ ຄືວ່າຢູ່ຝັ່ງໄທເຮົາກະ ອໍເດີຢູ່ຝັ່ງໄທ ບາງອັນໄດ້ຍົນໃຫ້ທາງເອື້ອຍຕິວເນາະ ເອື້ອຍຕິວເປັນຜູ້ຈັດການຢູ່ຈັງຫວັດອຸດຕະລະດິດ. ສ່ວນຢູ່ສະຫະລັດອາເມລິກາແລ້ວແມ່ນມອບໃຫ້ທາງອາຈານແມ່ໄພວັນ ເມກະລຸນເນາະ ພີ່ນ້ອງເອີຍເນາະ. ສອງ ສອງ ຕໍ່ໄປສາມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົ້າ ມັນຫຼາຍແທ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເກົ້າ ສິບ ແປດ ເກົ້າ ໂອ້ຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ສອງ ໜຶ່ງ ສາມ ກໍເປັນສາມເດ້ ເປັນສາມ. ເຈັບຫົວເລີຍສຸດ ວ່າຈະໄດ້ຂາຍອໍເດີໜຶ່ງ ວ່າຕ້ອງໄດ້ລົງຄ່າໜ້ອຍ ລວມໃຫ້ເຂົ້າໃຈເດ້. ແລ້ວກໍສອງ ດຽວສັບພະຄຸນບາວນຳຈະບອກໃນຕອນທ້າຍວິດີໂອເນາະ ເພາະວ່າຫຼາຍທ່ານຫຼາຍ FC ເພິ່ນກໍຢາກຮູ້ວ່າສັບພະຄຸນຢາຂອງເຮົານີ້ດີ ແລ້ວກໍແກ້ແນວເນາະ. ຕໍ່ໄປຮາກ ຕໍ່ໄປສາມ ນີ້ແຫຼະ ກະສາກໄມ້ ເອົາຢູ່ອັນນັ້ນກໍມີເດ້ ຂອງສາກຫັ້ນ ສາກໄມ້ກໍໄດ້ ຕໍ່ໄປໜຶ່ງ. ຕໍ່ໄປສາມ ຕໍ່ໄປສອງ. ຕໍ່ໄປຫ້າ. ສອງ ສີ່ ຫ້າ ໂອ້ ພໍດີເບິດເລີຍ ພໍດີຄົບເລີຍ ເອົາອີກສາມມາໃສ່ເລີຍ ນາງຫ້າບໍ ເອົາໄປຊອກ ພໍດີເລີຍ ໂອ້ ບໍ່ໄດ້ກິນໄລ່ເລີຍ ໂອ້ ຄັກຂະໜາດເລີຍ ບໍ່ໄດ້ກິນໄລ່ເດ້ເນາະ. ອັນນີ້ເຈີ ສອງໝື່ນ ສາມໝື່ນ ນ້ອງໄປຂາຍທີ່ເຂົາຕ່າງເປັນນະ. ເອົາ ຂໍໃຫ້ໄດ້ປັງໆເດີ ຂໍໃຫ້ປັງໆ ທີ່ໄດ້ຂາຍມາ ດີໃຈ ດີໃຈເນາະ ໂອ້ ດີເລີຍເນາະ ມາແມ່ນດີນະ. ນະ ພີ່ນ້ອງເອີຍ ວ່າ ເປັນປັບເລີຍເນາະ ຖືກຢູ່ 13 ເນາະ 13 ນັ້ນເນາະ 3 ເມັດ. ພີ່ນ້ອງເອີຍ ບ່າວນຳຈະຂໍອະນຸຍາດເດີ ອ່ານສູ່ທຸກຄົນໄດ້ຟັງເນາະ. ແມ່ພີ່ນ້ອງ ສັບພະຄຸນຂອງເຮົານີ້ກໍຄືວ່າເລື່ອງອຳມະພຶກອຳມະພາດ ພີ່ນ້ອງເອີຍ ບາງຄົນວ່າເປັນຫຍັງ ຄັນວ່າອຳມະພຶກອຳມະພາດກໍຄືເອົາອັນລູກຂອງສາວລີມາ ອັນນີ້ເປັນຢູ່ໃນທ້ອງມາເນາະ. ເຮົາກໍ ມັນເປັນຢູ່ໃນທ້ອງ ຍ້ອນວ່າແພ້ຢາທີ່ວ່າຕອນຮັກສາແມ່ ຕອນນັ້ນເຮົາໃຊ້ລົງເຟສບຸກນັ້ນເນາະ. ພີ່ນ້ອງ ອຳມະພຶກອຳມະພາດເນາະ ກະດູກໜີບເສັ້ນນີ້ ເບົາຫວານ ຄວາມດັນ ໄຂມັນຕັ້ງຊົງເນາະ ແລ້ວກະກະເພາະລຳໄສ້ ກະເພາະອັກເສບ ກະເພາະປະສາດ, ປອດບວມ, ປອດອັກເສບ, ປອດແຫ້ງ, ໄອອອກເລືອດ, ລິດສະດວງ, ຖ່າຍອອກເລືອດ, ລົງຂາວຊຳເຮື້ອ, ມົດລູກອັກເສບ, ຖົງນ້ຳໃນມົດລູກ, ປີກມົດລູກອັກເສບ, ດີໜິວໝາກໄຂ່ຫຼັງ, ໄຂ່ຫຼັງອັກເສບ. ນີ້ພີ່ນ້ອງ ເວົ້າເປັນພາສາລາວເນາະ, ເວົ້ານຳພາສາ ຕີເປັນພາສາໄທ. ແລ້ວກໍນອກນັ້ນຍັງມີປະເພດປົວຕັບ, ບຳລຸງຕັບ, ແລ້ວກໍວ່າເລື່ອງກິນເຂົ້າບໍ່ແຊບ, ນອນບໍ່ຫຼັບຂອງຜູ້ເຖົ້າຜູ້ແກ່ ພີ່ນ້ອງເອີຍເນາະ, ຜູ້ໜຸ່ມກໍໄດ້ຄືກັນ ພີ່ນ້ອງເອີຍເນາະ. ໂດຍສັບພະຄຸນຂອງຢາຂອງເຮົາກໍມີປະມານນີ້ແຫຼະ ພີ່ນ້ອງເນາະ. ມື້ນີ້ກໍໄດ້ຫຼາຍອໍເດີພໍສົມຄວນ ພີ່ນ້ອງເອີຍເນາະ. ນີ້ ໂອ້ຍ ດີໃຈ ດີໃຈ ປັງໆກັນເນາະ, ປັງໆກັນ. ນີ້ ຊີ້ລະ ຫາເງິນໄປຈັ່ງຊີ້ລະ ພີ່ນ້ອງເອີຍ. ນີ້ ກໍຖືວ່າມື້ນີ້ຖືວ່າເຂົາເຈົ້າມາຊື້ຫຼາຍພໍສົມຄວນເດ້ ພີ່ນ້ອງເນາະ, ຖືວ່າຊື້ຫຼາຍ ຊື້ຖືວ່າແລ່ນອອກແລ່ນເຂົ້າ ພີ່ນ້ອງ, ຜູ້ລະ 10 ກໍມີ, ຜູ້ລະຫ້າ ຜູ້ລະສາມ ຜູ້ລະສອງ ຜູ້ລະສອງບໍ່ມີ, ມີແຕ່ສາມຂຶ້ນເມືອ ພີ່ນ້ອງເອີຍເນາະ. ມື້ນີ້ນະ ກໍຖືວ່າໂອເຄຢູ່. ໄດ້ຢູ່ປະມານໝ່ອງ 70 ກວ່າຖົງນີ້ແຫຼະ ພີ່ນ້ອງ ມື້ນີ້ເນາະ. ຢູ່ໃນນີ້ກໍປະມານ 40 ພໍສອງຖົງ, ຖົງລະ 20 ເດ້, ຖົງລະ 20 ເນາະອ້າຍເນາະ ຫຼືວ່າຖົງ 30 ຫວາ? ອັນຖົງໃຫຍ່ເຮົາໃສ່ຖົງລະ 20 ເນາະ. ຖົງລະ 20 ພີ່ນ້ອງ ຖົງລະ 20 ເປັນ 40 ແລ້ວ ພີ່ນ້ອງເອີຍເນາະ, 40 ແລ້ວກໍຂາຍອີກ ພີ່ນ້ອງເອີຍເນາະ. ກໍຊິໄດ້ຢູ່ 70 ປາຍ ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ພີ່ນ້ອງເອີຍ, ປັງໆມັນໆກັນ ຫາເງິນຫາຄຳໄປ. ບ່າວບຸນນຳກໍຊິຍັງຢູ່ນີ້ປະມານໝ່ອງສາມມື້ເນາະ, ສາມມື້ ແລ້ວກໍຊິໄດ້ອອກຈາກຫ້ອງນີ້ ແລ້ວກໍຊິກັບໄປເບິ່ງຢູ່ຜູ້ເຖົ້າຜູ້ແກ່. ແລ້ວກໍສ່ວນອ້າຍເຟືອງກໍຊິອອກໄປຢູ່ຫ້ອງລວມເນາະ, ຈະບໍ່ໄດ້ເສຍຄ່າຫຍັງຕ່າງ, ແລ້ວກໍຊິໄລ່ເງິນໄລ່ຄຳໃຫ້ຊື້ກິນ ແລ້ວກໍປະສານຫາກັນ ພີ່ນ້ອງ. ຄັນຊິເຝົ້າກັນຮອດ 3 ເດືອນກໍບໍ່ໄຫວ, ຢູ່ພຸ້ນກໍມີວຽກເນາະ, ຢູ່ພີ້ພາກັນເບິ່ງກັນ ພີ່ນ້ອງເອີຍເນາະ. ພີ່ນ້ອງ ຈັ່ງຊັ້ນແຫຼະ, ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ, ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.